ໃຫ້ຂໍ້ມູນກ່ຽວກັບເລື່ອງລິດສີດວງເນາະ. ການທີ່ເປັນພະຍາດລິດສີດວງນີ້ນະ ມັນອັນຕະລາຍທີ່ສຸດເນາະ, ບາງຄົນກໍບໍ່ຄ່ອຍໃສ່ໃຈເນາະ, ແຕ່ຖ້າເຮົາປ່ອຍໄປເນີ້ຍ ມັນຈະມີໂອກາດໃນການເປັນມະເຮັງລຳໄສ້ແກ່, ເຊິ່ງຖ້າເປັນແລ້ວມັນຈະດູແລຍາກເນາະ. ເພາະລິດສີດວງເນີ້ຍ ຜູ້ໃດທີ່ມີອາການຢ່າງເຊັ່ນ ຖ່າຍຍາກເນາະ, ຖ່າຍຍາກ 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 ແລ້ວມັນຈະອອກຕິ່ງເນີ້ຍ ບາງຄົນກໍອອກທາງໃນ ເຮົາເອີ້ນວ່າລິດສີດວງໃນ, ບາງຄົນກໍອອກທາງນອກ ເອີ້ນລິດສີດວງນອກ. ແຕ່ບາງຄົນພັດບໍ່ແມ່ນວ່າຖ່າຍຍາກ, ຢູ່ໆກໍຖ່າຍແລ້ວອອກເລືອດ, ຖ່າຍແລ້ວອອກເລືອດ. ຜູ້ທີ່ປ່ອຍແລ້ວຕົວເອງຖ່າຍອອກເລືອດ ອັນນີ້ສ່ຽງໃນການເປັນມະເຮັງໄວທີ່ສຸດ, ເພາະລຳໄສ້ແກ່ເຮົາມັນຂາດແລ້ວ, ມັນຖືກທຳລາຍຈາກທີ່ເຮົາເຄີຍມີບັນຫາເລື່ອງຖ່າຍຍາກເນາະ. ສະນັ້ນ ຖ້າຜູ້ໃດທີ່ມີອາການແບບນີ້ ເຊິ່ງເຮົາມີຜະລິດຕະພັນທີ່ດີເນາະ, ເຊິ່ງສະກັດມາຈາກສານເຊຊາມິນ ເອີຍ ຈາກງາດຳ ງາຂາວ ງາມ່ອນ ພວກນີ້ມັນເປັນນ້ຳມັນງາ. ນ້ຳມັນງາເນີ້ຍ ເປັນຫຍັງມັນຄືຊ່ອຍພະຍາດນີ້ໄດ້ດີ? ເພາະວ່າມັນມີຕົວທີ່ຊ່ອຍເຮັດໃຫ້ເສັ້ນເລືອດຢູ່ໃນຜະໜັງລຳໄສ້ແກ່ຂອງເຮົາເນີ້ຍບໍ່ຕຶງເນາະ. ທີ່ສຳຄັນກໍຄືມັນມີສານທານິນ, ສານທານິນເນີ້ຍມັນຈະໄປສະໝານບາດແຜທີ່ມັນບາດ ທີ່ມັນອອກເລືອດ. ແລ້ວອີກມີຕົວໜຶ່ງກໍຄື ແອັບໂປເລີບດຣິງ ຕົວນີ້ເນີ້ຍຈະເປັນຕົວທີ່ຊ່ອຍເຮັດໃຫ້ອາຈົມທີ່ມັນຕິດກັບຜະໜັງລຳໄສ້ເຮົາແຂງມາຫຼາຍປີ ຫຼືມາຫຼາຍເດືອນເນີ້ຍ ສາມາດອອກ ຫຼຸດອອກ, ເພາະໜ້າທີ່ຂອງມັນມີໜ້າທີ່ໃນການຄືຫົວສະຫວານ ເຈາະໄປທີ່ຂ້າງໃນຂອງຂີ້ທີ່ມັນຕິດກັບຜະໜັງລຳໄສ້ແກ່ ແລ້ວມັນກໍມ້ວນຕົວໂດຍການທີ່ດຶງເອົານ້ຳທີ່ເຮົາກິນເຂົ້າໄປ ເຮັດໃຫ້ຂີ້ຫັ້ນກາຍເປັນ ເຂົາເອີ້ນວ່າພອງຕົວຂຶ້ນ ແລ້ວກໍຫຼຸດອອກຈາກຜະໜັງລຳໄສ້. ສະນັ້ນ ຖ້າຜູ້ໃດທີ່ມີບັນຫາແບບນີ້ ກິນສອງຢ່າງເນີ້ຍ ກໍຄືມັນຈະເຮັດໃຫ້ເຮົາເນີ້ຍອາການດີໄວທີ່ສຸດ ແລະ ທີ່ສຳຄັນ ຖ້າດີແລ້ວກໍຄືຈະດີເລີຍ ໂດຍທີ່ຈະບໍ່ກັບຄືນ, ເພາະວ່າໂຄຣໂມໂຊມຂອງຜະໜັງລຳໄສ້ແກ່ເຮົາທີ່ມັນຖືກທຳລາຍ ມັນຈະສ້າງໂດຍທີ່ເອນຊາຍເທໂລເມຍ ເທໂລເມຣາສ ແລະ ເອນຊາຍ SOD, SOD ກັບເອນຊາຍເທໂລເມຣາສ ໂຕນີ້ຈະເປັນໂຕສ້າງໂຄຣໂມໂຊມເຮົາໄດ້ດີ. ສະນັ້ນ ຜູ້ໃດທີ່ມີບັນຫາແບບນີ້ ທີ່ເວົ້າແນວນີ້ ຖ້າບາງຄົນບໍ່ທັນມີກໍຢ່າ ແຕ່ມີອາການເລີ່ມແບບຖ່າຍຍາກ ຫຼືວ່າຖ່າຍອອກເລືອດ ຮີບດູແລກ່ອນທີ່ມັນຈະ